ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວພາກທ່ຽງປະຈຳວັນອັງຄານ ວັນທີ 24 ມິຖຸນາ 2025 ໂຄສົກ ພອນງາ ສຸດທິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້. ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວພິທີປະກາດການຈັດຕັ້ງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ຫຼື ສຫນຍ ພາຍຫຼັງທີ່ໄດ້ມີການໂຮມວຽກງານຈຳນວນໜຶ່ງຂອງທາງກະຊວງພາຍໃນມາຂຶ້ນກັບທາງຫ້ອງວ່າການສຳນັກງານນາຍົກລັດຖະມົນຕີ. ພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງມື້ວັນທີ 23 ມິຖຸນາ 2025 ທີ່ຫໍປະຊຸມແຫ່ງຊາດ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ລາຍງານກ່ຽວກັບການກະກຽມ, ການດຳເນີນ ແລະ ຜົນໄດ້ຮັບຈາກການປັບປຸງກົງຈັກການຈັດຕັ້ງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ທິດທາງແຜນການໃນຕໍ່ໜ້າ, ໂດຍປະຕິບັດຕາມມະຕິ 03 ຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິ 05 ຂອງສະພາແຫ່ງຊາດ ວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງ ແລະ ຄຳແນະນຳຂອງຄະນະເລຂາທິການສູນກາງພັກ ສະບັບເລກທີ 14 ຂໍອະໄພ ສະບັບເລກທີ 456 ກ່ຽວກັບການປັບປຸງກົງຈັກການຈັດຕັ້ງຄະນະຮັບຜິດຊອບ ແລະ ໄດ້ເຮັດວຽກງານການເມືອງແນວຄິດກັບພະນັກງານລັດຖະກອນ ໄປຄຽງຄູ່ກັບການດຳເນີນວຽກງານໃນແຕ່ລະດ້ານ ເປັນຕົ້ນ ໄດ້ຄົ້ນຄວ້າປັບປຸງການຈັດຕັ້ງ, ປັບປຸງພາລະບົດບາດ, ສິດ ແລະ ໜ້າທີ່, ໄດ້ຄົ້ນຄວ້າຜູ້ທີ່ມີເງື່ອນໄຂຄົບອອກຮັບອຸດໜູນບຳນານ, ໄດ້ຄົ້ນຄວ້າບັນຈຸຊັບຊ້ອນ, ຈັດວາງພະນັກງານຂັ້ນຫົວໜ້າກົມ, ຮອງກົມຂອງບາງກົມ, ໄດ້ຂຶ້ນບັນຊີຊັບສິນຂອງລັດ ທີ່ຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງ, ຜ່ານການຄົ້ນຄວ້າ ແລະ ດຳເນີນການປັບປຸງຕາມທິດກະທັດຮັດໂຮງຮຽນມີປະສິດທິພາບ ແລະ ເຂັ້ມແຂງ, ໄດ້ມີການຕົກລົງໂຮມເອົາວຽກງານສີ່ກົມ ແລະ ທຽບເທົ່າ ພ້ອມທັງບຸກຄະລາກອນ 131 ຄົນ, ຍິງ 54 ຄົນ ຂອງທາງກະຊວງພາຍໃນ ມາຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີກໍໄດ້ເປັນກຽດໂອ້ລົມຕໍ່ພິທີ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍ ພ້ອມທັງໄດ້ຕີລາຄາສູງຕໍ່ກັບຜົນສຳເລັດໃນການປັບປຸງກົງຈັກການຈັດຕັ້ງໃນຄັ້ງນີ້, ພ້ອມທັງໄດ້ຍົກໃຫ້ເຫັນເຖິງແນວທາງນະໂຍບາຍຂອງພັກ ແລະ ລັດຖະບານ ກໍຄືຈຸດປະສົງ ແລະ ເຫດຜົນຄວາມຈຳເປັນໃນການປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນຂັ້ນຕ່າງໆ ໃນແຕ່ລະໄລຍະ. ເວົ້າລວມ, ເວົ້າສະເພາະການປັບປຸງກົງຈັກການຈັດຕັ້ງທົ່ວລະບົບການເມືອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ແລະ ໄດ້ເນັ້ນໜັກໃຫ້ເອົາໃຈໃສ່ໃນຕໍ່ໜ້າຕື່ມອີກບາງດ້ານ ເປັນຕົ້ນກໍແມ່ນໃຫ້ສືບຕໍ່ໃນການປັບປຸງກົງຈັກການຈັດຕັ້ງ, ກຳນົດຕຳແໜ່ງງານ ແລະ ຈັດວາງຊັບຊ້ອນພະນັກງານແຕ່ລະຂັ້ນໃຫ້ເໝາະສົມກັບໜ້າທີ່ວຽກງານຕົວຈິງ, ເຮັດໃຫ້ກົງຈັກກະທັດຮັດ, ມີຄວາມໜັກແໜ້ນ, ເຂັ້ມແຂງ, ສົມເຫດສົມຜົນ, ປະຕິບັດໜ້າທີ່ທີ່ຖືກມອບໝາຍ ແລະ ບໍລິການຮັບໃຊ້ປະຊາຊົນຢ່າງແທ້ຈິງ, ສືບຕໍ່ໃນການກະກຽມ ແລະ ດຳເນີນກອງປະຊຸມໃຫຍ່ໃຫ້ທັນຕາມກຳນົດເວລາ, ສືບຕໍ່ຊຸກຍູ້ກະກຽມດ້ານບຸກຄະລາກອນໃຫ້ມີຄວາມຮັບປະກັນ, ໂຄງປະກອບໃຫ້ມີທັງເພດຍິງ ແລະ ຊົນເຜົ່າ, ມີມາດຕະຖານເງື່ອນໄຂທີ່ຖືກຕ້ອງ, ຮັບປະກັນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ຄວາມຮູ້ຄວາມສາມາດໃນການນຳພາວຽກງານການເມືອງ ແລະ ວິຊາສະເພາະ. ສຳລັບການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ມາຮອດມື້ນີ້ດຳເນີນມາເປັນມື້ທີ 12 ແລ້ວ ແລະ ໃນການດຳເນີນກອງປະຊຸມສຳລັບພາກເຊົ້ານີ້ແມ່ນພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ເຊິ່ງເປັນວາລະຂອງການພິຈາລະນາປັບປຸງຮ່າງກົດໝາຍວ່າດ້ວຍອາກອນລາຍໄດ້, ເຊິ່ງຂຶ້ນສະເໜີໂດຍທ່ານລັດຖະມົນຕີກະຊວງການເງິນ. ມາຕິດຕາມມື້ທີ 12 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງທີ່ປະຊຸມໃນພາກເຊົ້າຂອງມື້ນີ້ ພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ເປັນວາລະພິຈາລະນາປັບປຸງຮ່າງກົດໝາຍວ່າດ້ວຍອາກອນລາຍໄດ້ ສະເໜີໂດຍກະຊວງການເງິນ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ລາຍງານພ້ອມທັງຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍອາກອນລາຍໄດ້ ພາຍຫຼັງກົດໝາຍວ່າດ້ວຍອາກອນລາຍໄດ້ ສະບັບເລກທີ 67/ສປຊ ລົງວັນທີ 18 ມິຖຸນາ 2019 ໄດ້ຮັບການຂະຫຍາຍອອກຈາກກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນ ກໍໄດ້ເປັນເຄື່ອງມືໜຶ່ງທີ່ສຳຄັນໃນການຄຸ້ມຄອງ ແລະ ຈັດເກັບລາຍຮັບຈາກບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດທີ່ເຄື່ອນໄຫວດຳເນີນທຸລະກິດ, ໂດຍມີລາຍຮັບຢູ່ ສປປ ລາວ ຕ້ອງຖືກເສຍອາກອນເຂົ້າງົບປະມານແຫ່ງລັດ ໃນໄລຍະຜ່ານມາໄດ້ດີພໍສົມຄວນ, ບວກກັບການປັບປຸງເພີ່ມຕື່ມບາງມາດຕາຂອງສີ່ກົດໝາຍທີ່ກ່ຽວຂ້ອງກັບສ່ວຍສາອາກອນໃນປີ 2021 ທີ່ໄດ້ຮັບຜົນກະທົບຈາກການລະບາດຂອງພະຍາດໂຄວິດ-19 ແລະ ທັງເປັນການປະກອບສ່ວນອັນສຳຄັນໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຕາມວາລະແຫ່ງຊາດ ກໍຄືການອັດຊ່ອງວ່າງການຮົ່ວໄຫຼຂອງງົບປະມານແຫ່ງລັດຕາມຄຳສັ່ງເລກທີ 18/ນຍ ແລະ ດຳລັດວ່າດ້ວຍການປະຢັດ ແລະ ຕ້ານການຟຸມເຟືອຍ ສະບັບເລກທີ 205/ລບ. ຜ່ານການຈັດຕັ້ງປະຕິບັດກົດໝາຍສະບັບດັ່ງກ່າວ ກໍໄດ້ສະແດງໃຫ້ເຫັນຜົນຂອງການຈັດເກັບອາກອນລາຍໄດ້ໃນໄລຍະຜ່ານມາ ສາມາດສ້າງລາຍຮັບເຂົ້າງົບປະມານແຫ່ງລັດໃນແຕ່ລະປີ ກວມອັດຕາສ່ວນໂດຍສະເລ່ຍປະມານ 40 ສ່ວນຮ້ອຍຂອງລາຍຮັບສ່ວຍສາອາກອນທັງໝົດ ສະແດງອອກໃນປີ 2020 ຈັດເກັບໄດ້ທັງໝົດ 3,160 ຕື້ກີບ, ເພີ່ມມາເປັນ 10,888 ຕື້ກີບໃນປີ 2024 ຫຼື ເພີ່ມຂຶ້ນ 344 ສ່ວນຮ້ອຍ. ສຳລັບປີ 2025 ການຈັດຕັ້ງປະຕິບັດຮອດວັນທີ 31 ພຶດສະພາ ສາມາດເກັບໄດ້ 7,967 ຕື້ກີບ, ເທົ່າກັບ 53.8 ສ່ວນຮ້ອຍຂອງແຜນການ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 50 ສ່ວນຮ້ອຍ. ຈາກຜົນການເກັບລາຍຮັບໃນແຕ່ລະປີສະແດງໃຫ້ເຫັນວ່າ ການພັດທະນາເສດຖະກິດສັງຄົມຂອງ ສປປ ລາວ ມີບາດກ້າວທີ່ຂະຫຍາຍຕົວດີຂຶ້ນ, ໂດຍສະເພາະການລົງທຶນ, ການຜະລິດ, ການຊື້ຂາຍ, ການຊົມໃຊ້ພາຍໃນມີລັກສະນະເພີ່ມຂຶ້ນ, ເຊິ່ງເປັນທ່າແຮງໃນການເກັບອາກອນລາຍໄດ້ເພີ່ມຂຶ້ນເປັນເງົາຕາມຕົວ. ແຕ່ເຖິງຢ່າງໃດກໍຕາມ, ກໍຍັງປາສະຈາກບໍ່ໄດ້ແຫຼ່ງລາຍຮັບໃໝ່ທີ່ເກີດຂຶ້ນຕາມການຂະຫຍາຍຕົວຂອງເສດຖະກິດສັງຄົມ, ບວກກັບວາລະແຫ່ງຊາດທີ່ໄດ້ກຳນົດກ່ຽວກັບການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ເພື່ອອັດຊ່ອງວ່າງ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານແຫ່ງລັດ. ການເກັບແຫຼ່ງລາຍຮັບປົມຊ້ອນຍັງບໍ່ທັນໄດ້ກຳນົດຫຼັກການ ຫຼື ລະບຸໄວ້ໃນນິຕິກຳ, ໂດຍສະເພາະໃນຍຸກການຫັນເປັນທັນສະໄໝ, ກ້າວໄປສູ່ລະບົບດິຈິຕອນ, ການສົ່ງເສີມການລົງທຶນ ແລະ ອື່ນໆ. ສະນັ້ນ, ຈຶ່ງມີຄວາມຈຳເປັນຕ້ອງໄດ້ມີການປັບປຸງກົດໝາຍສະບັບດັ່ງກ່າວ ເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ. ພາຍຫຼັງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ແລ້ວ, ຈະເປັນບ່ອນອີງທີ່ສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານອາກອນລາຍໄດ້, ຊຶ່ງຄາດວ່າຈະມີຜົນໄດ້ຮັບດັ່ງນີ້: ໜຶ່ງ, ເຮັດໃຫ້ການຈັດຕັ້ງປະຕິບັດກົດໝາຍວ່າດ້ວຍອາກອນລາຍໄດ້ໄປໃນລຸງດຽວກັບນະໂຍບາຍຂອງພັກລັດຖະບານ ແລະ ນິຕິກຳອື່ນທີ່ກ່ຽວຂ້ອງ ເປັນຕົ້ນ ມະຕິ 04/ກມສພ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ນະໂຍບາຍຂອງລັດຖະບານທີ່ມີຕໍ່ຜູ້ອອກແຮງງານທີ່ມີລາຍໄດ້ຂັ້ນຕ່ຳ. ສອງ, ສ້າງມາດຕະຖານ ແລະ ຄວາມເຊື່ອໝັ້ນໃຫ້ກັບບໍລິສັດໃນການຈັດຕັ້ງປະຕິບັດລະບຽບການກ່ຽວກັບລາຄາໂອນ ແລະ ການເກັບອາກອນກຳໄລຕ່ຳສຸດຈາກບັນດາບໍລິສັດຂ້າມຊາດ ເພື່ອໃຫ້ສອດຄ່ອງກັບຫຼັກການສາກົນ. ສາມ, ເປັນມາດຕະການໜຶ່ງໃຫ້ຫົວໜ່ວຍທຸລະກິດຊຳລະສະສາງຜ່ານລະບົບທະນາຄານ ເປັນຕົ້ນແມ່ນການຊຳລະສະສາງຄ່າສິນຄ້າ ແລະ ບໍລິການທັງພາຍໃນ ແລະ ຕ່າງປະເທດ ໃນມູນຄ່າເກີນ 1 ລ້ານກີບຕໍ່ໜຶ່ງໃບເກັບເງິນ ຕາມທີ່ກຳນົດໄວ້ໃນມາດຕາ 18 ຂໍ້ 22 ຈຶ່ງສາມາດລົງເປັນລາຍຈ່າຍດ້ານສ່ວຍສາອາກອນໄດ້. ຮ່າງກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງປະກອບມີເກົ້າພາກ ເຈັດໝວດ ແລະ 74 ມາດຕາ, ໃນນີ້ປັບປຸງ 56 ມາດຕາ, ຍົກເລີກສອງມາດຕາ ແລະ ຮັກສາເນື້ອໃນເກົ່າ 18 ມາດຕາ. ຈາກນັ້ນກອງປະຊຸມກໍໄດ້ມີຄຳເຫັນໃຫ້ທິດຊີ້ນຳ, ຄຳເຈາະຈີ້ມແກ່ບັນດາທ່ານສະມາຊິກສະພາແຫ່ງຊາດ ໃນການປອບຄວາມເຫັນເຂົ້າໃສ່ຮ່າງກົດໝາຍສະບັບດັ່ງກ່າວ, ບັນດາການຈັດລຽງຄຳສັບ ແລະ ອື່ນໆ ທີ່ຢູ່ແຕ່ລະໝວດ, ມາດຕາ ແລະ ພາກນັ້ນ ເຫັນວ່າມີຄວາມຖືກຕ້ອງສອດຄ່ອງແລ້ວຫຼືບໍ່. ຈາກນັ້ນບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດຄຳເຫັນເຂົ້າໃສ່ຮ່າງກົດໝາຍ, ເຊິ່ງສ່ວນຫຼາຍແລ້ວແມ່ນສະແດງຄວາມຊົມເຊີຍຕໍ່ທາງອະນຸກຳມະການຮ່າງກົດໝາຍສະບັບປັບປຸງຂຶ້ນມາ, ເຫັນວ່າມີຄວາມຮັດກຸມສອດຄ່ອງກັບສະພາບການໃນປັດຈຸບັນຂອງປະເທດເຮົາ, ແຕ່ກໍເຫັນວ່າຍັງມີບາງມາດຕາ, ບາງໝວດເຫັນວ່າຍັງມີຄຳສັບຊ້ຳກັນ ຄວນຕັດອອກ ແລະ ຈັດລຽງຄືນໃໝ່ ເພື່ອເຮັດໃຫ້ຮ່າງກົດໝາຍສະບັບນີ້ມີຄວາມສົມບູນຖືກຕ້ອງຕາມສະພາບຂອງປະເທດ ແລະ ສາກົນ ແລະ ຖືກນຳໄປຈັດຕັ້ງປະຕິບັດໄດ້. ໂດຍພື້ນຖານກໍເຫັນດີເປັນເອກະພາບສູງຕໍ່ກັບການຄົ້ນຄວ້າປັບປຸງຂອງພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ ເອີ້ນວ່າ ການຈັດເກັບງົບປະມານ ລາຍໄດ້ເຂົ້າງົບປະມານໃຫ້ມີຄວາມສະຖຽນລະພາບ ຫຼື ຄວາມໝັ້ນຄົງເນາະ. ຢູ່ໃນນີ້ຂ້າພະເຈົ້າຈັກມີຄຳເຫັນເລີ່ມຈາກມາດຕາທີ 13 ນີ້ລະເນາະ. ໂດຍເລີ່ມຕົ້ນນີ້ຈາກແມ່ນການໃຊ້ຄຳສັບເປັນຄຳເຊື່ອມທີ່ບອກເຖິງວ່າຈຸດສະຖານທີ່ໃດໜຶ່ງນີ້ນະ, ໂດຍສະເພາະຢູ່ ສປປ ລາວນີ້ ໃນກົດໝາຍສະບັບນີ້ສ່ວນຫຼາຍເພິ່ນກໍໃຊ້ວ່າຢູ່ ສປປ ລາວເນາະ, ແຕ່ວ່າໃນບາງບ່ອນ ໃນບາງມາດຕາດຽວກັນ ຫຼືຢູ່ໃນມາດຕາອື່ນ ໃຊ້ຄຳວ່າໃນ ສປປ ລາວ. ສະນັ້ນຢາກໃຫ້ໃຊ້ຄຳສັບດຽວກັນຊະເນາະ, ມັນຈັ່ງຊິເປັນເອກະພາບກັນ. ຈຸດທີ 1 ມາດຕາ 4 ນະໂຍບາຍຂອງລັດກ່ຽວກັບວຽກງານອາກອນລາຍໄດ້. ຢູ່ໃນນີ້ຂ້າພະເຈົ້າກໍໄດ້ພິຈາລະນາເບິ່ງແລ້ວ ແລະ ເຫັນວ່າເພື່ອສະດວກໃນການຂຽນເນາະ, ເພື່ອເຂົ້າໃຈໃນການຂຽນນີ້ ຢູ່ໃນວັກທີ 2 ລັດສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ການຄຸ້ມຄອງວຽກງານອາກອນລາຍໄດ້ ດ້ວຍນະໂຍບາຍ, ກົນໄກ, ມາດຕະການ ແລະ ປະກອບບຸກຄະລາກອນ. ຢູ່ໃນນີ້ຂ້າພະເຈົ້າສະເໜີເອົາຄຳວ່າບຸກຄະລາກອນນີ້ອອກກ່ອນ, ຢູ່ໃນແຖວນີ້ນີ້ນະ ເອົາອອກກ່ອນ ແລ້ວຍົກໄປຂຽນໄວ້ຕ່າງຫາກໃນວັກສຸດທ້າຍ ເພື່ອເປັນເນັ້ນວຽກບຸກຄະລາກອນນີ້ໃຫ້ມັນຈະແຈ້ງຂຶ້ນອີກ. ນັ້ນກໍຄືບັນຍາກາດພາກເຊົ້າຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນມື້ທີ 12. ສ່ວນວ່າບັນຍາກາດໃນພາກບ່າຍ ທີມຂ່າວໂທລະພາບແຫ່ງຊາດລາວຈະນຳສະເໜີທ່ານຜູ້ຊົມໃນຂ່າວພາກຄ່ຳປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ອຸດອນຖ່າຍພາບ ດວງວິເສດ ມິດທະຍາພອນ ຈາກສະພາແຫ່ງຊາດ. ສະຖາບັນວັດທະນະທຳ ແລະ ທ່ອງທ່ຽວໄດ້ເປີດຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ເພື່ອເປັນການຍົກລະດັບຄວາມຮູ້ທາງດ້ານທິດສະດີໃຫ້ແກ່ພະນັກງານນຳພາຄຸ້ມຄອງ. ພິທີດັ່ງກ່າວນີ້ຈັດຂຶ້ນໃນມື້ວັນທີ 24 ມິຖຸນານີ້ ຢູ່ທີ່ສະຖາບັນວັດທະນະທຳ ແລະ ທ່ອງທ່ຽວ ໂດຍການເປັນປະທານຂອງສະຫາຍ ດາວສະຫວັນ ເຄືອມີໄຊ ກຳມະການຄະນະປະຈຳພັກ, ຮອງຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ. ການເປີດຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ໃຫ້ກັບບັນດາພະນັກງານນຳພາຄຸ້ມຄອງຂອງບຸກຄະລາກອນວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈຳນວນ 40 ສະຫາຍ ໃນໄລຍະ 70 ວັນ ເລີ່ມຕັ້ງແຕ່ວັນທີ 24 ມິຖຸນາ ເຖິງວັນທີ 19 ຕຸລາ 2025. ສຳມະນາກອນຈະໄດ້ສຶກສາຄົ້ນຄວ້າວິຊາປັດຊະຍາມາກເລນິນ, ວິຊາເສດຖະສາດການເມືອງມາກເລນິນ, ວິຊາລັດທິສັງຄົມນິຍົມວິທະຍາສາດ, ການເມືອງວິທະຍາສາດ, ການເມືອງວິທະຍາ ແລະ ສັງຄົມສາດ, ແນວຄິດໄກສອນ ພົມວິຫານ, ການເມືອງ, ເສດຖະກິດ, ສັງຄົມ ແລະ ວັດທະນະທຳ, ວິຊາພື້ນຖານການຄຸ້ມຄອງບໍລິຫານລັດ, ທິດສະດີລັດ ແລະ ກົດໝາຍ, ເຕັກນິກບໍລິຫານ, ວິຊາປະຫວັດສາດພັກ ແລະ ກໍ່ສ້າງພັກ, ວິຊາບັງຄັບ ແລະ ຫົວຂໍ້ອື່ນໆ, ພ້ອມທັງຂຽນບົດລາຍງານຈົບຂັ້ນ. ການຮ່ຳຮຽນທິດສະດີການເມືອງແມ່ນມີຄວາມໝາຍສຳຄັນທີ່ສຸດຕໍ່ກັບບັນດາພະນັກງານນຳພາຄຸ້ມຄອງໃນແຕ່ລະຂົງເຂດວຽກງານ, ເປັນຕົ້ນກໍແມ່ນພະນັກງານນຳພາຄຸ້ມຄອງເພື່ອຄວາມຮັບຮູ້, ຄວາມເຂົ້າໃຈ ແລະ ສ້າງທັດສະນະຫຼັກໝັ້ນທາງດ້ານການເມືອງໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໃຫ້ມີພື້ນຖານທາງດ້ານທິດສະດີການເມືອງໃນລະດັບຂັ້ນຕົ້ນ. ການຮ່ຳຮຽນທິດສະດີການເມືອງຍັງເປັນວຽກງານໜຶ່ງທີ່ສຳຄັນຍຸດທະສາດໃນການສ້າງຄວາມເປັນເອກະພາບທາງດ້ານແນວຄິດ ແລະ ການກະທຳຂອງພະນັກງານ ໃຫ້ມີຄວາມສາມາດໃນການຕີລາຄາບັນຫາ, ໄຈ້ແຍກວິເຄາະບັນຫາຢູ່ໃນຂະແໜງ ເປັນເສນາທິການໃຫ້ແກ່ການນຳຢູ່ໃນຂັ້ນຂອງຕົນທີ່ສັງກັດ ແລະ ມີຄວາມສາມາດໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ປຸກລະດົມຂົນຂວາຍກໍ່ສ້າງຮາກຖານການເມືອງຢູ່ທ້ອງຖິ່ນ ແລະ ມີຄວາມອົດທົນຜ່ານຜ່າຄວາມຫຍຸ້ງຍາກ, ເຮັດຫຼໍ່ໜ້າທີ່ທີ່ພັກລັດມອບໝາຍໃຫ້. ແຂວງຈຳປາສັກໄດ້ຈັດກອງປະຊຸມສຳມະນາວິທະຍາສາດ ເພື່ອເປັນການລະດົມຄຳຄິດເຫັນໃສ່ຮ່າງລາຍງານການເມືອງ, ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10. ກອງປະຊຸມຈັດຂຶ້ນຢູ່ສະໂມສອນນະຄອນປາກເຊ ໂດຍການເປັນປະທານຂອງທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ, ມີທ່ານຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ຄະນະບໍລິຫານງານພັກແຂວງ, ບັນດາທ່ານອະດີດການນຳພັກລັດແຂວງ, ບັນດາທ່ານຫົວໜ້າພະແນກການກົມກອງຂັ້ນແຂວງ, ເລຂາພັກເມືອງເກົ້າເມືອງໜຶ່ງນະຄອນ, ສະຖາບັນການສຶກສາ, ພະນັກງານລັດຖະກອນທີ່ມີວຸດການສຶກສາຂັ້ນປະລິນຍາເອກ, ກອງເລຂາຄະນະກຳມະການເນື້ອໃນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດກ່າວເປີດກອງປະຊຸມ, ທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ ມີຄຳເຫັນວ່າ ກອງປະຊຸມຄັ້ງນີ້ສຸດທີ່ມີຄວາມໝາຍສຳຄັນ ເພາະເປັນໄລຍະທີ່ສະມາຊິກພັກ, ພະນັກງານກຳລັງປະກອບອາວຸດ ແລະ ປະຊາຊົນຊາວແຂວງຈຳປາສັກ ພວມອອກແຮງແຂ່ງຂັນກັນສ້າງຜົນງານ, ສ້າງຂະບວນການ ເພື່ອຄຳນັບຊົມເຊີຍວັນສຳຄັນຕ່າງໆຂອງຊາດຂອງພັກ. ເວົ້າລວມເວົ້າສະເພາະແມ່ນສຸມໃສ່ການສ້າງຜົນງານທ້າຍສະໄໝ ແລະ ການກະກຽມດຳເນີນກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 9 ທີ່ຈະຈັດຂຶ້ນໃນທ້າຍເດືອນກັນຍາ 2025 ນີ້ ເພື່ອເປັນການກະກຽມດ້ານເນື້ອໃນ, ຮອບດ້ານ, ການສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ 2021 ຫາ 2025 ແລະ ການຮ່າງທິດທາງແຜນການ 5 ປີຕໍ່ໜ້າ ຕໍ່ກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 9. ຍ້ອນແນວນັ້ນ, ອົງຄະນະພັກອົງການປົກຄອງແຂວງ ຈຶ່ງໄດ້ຕົກລົງຊີ້ນຳໃຫ້ຈັດກອງປະຊຸມວິທະຍາສາດໃນຄັ້ງນີ້ຂຶ້ນ ເພື່ອລະດົມຄຳເຫັນໃສ່ຮ່າງບົດລາຍງານການເມືອງ ແລະ ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຂອງແຂວງຈຳປາສັກ ເພື່ອປັບປຸງໃຫ້ຮ່າງບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມໃຫ້ມີເນື້ອໃນລະອຽດ, ຈະແຈ້ງ ແລະ ຄົບຖ້ວນ. ທ່ານ ສົມສີ ມະນີນິນ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ ກໍໄດ້ຜ່ານຮ່າງບົດລາຍງານການເມືອງກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 9. ພ້ອມນີ້, ທ່ານ ສຸກສະຫວັນ ວິໄລວົງ ຄະນະປະຈຳພັກແຂວງ, ຫົວໜ້າພະແນກແຜນການ ແລະ ການລົງທຶນແຂວງ ກໍໄດ້ຜ່ານຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ປີ 2026 ຫາ 2030. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍພ້ອມກັນປະກອບຄຳຄິດເຫັນ, ເຊິ່ງກອງເລຂາຄະນະກຳມະການເນື້ອໃນ ແລະ ພາກສ່ວນກ່ຽວຂ້ອງຈະສັງລວມ ເພື່ອປັບປຸງແກ້ໄຂໃຫ້ຮ່າງບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ ໃຫ້ມີເນື້ອໃນລະອຽດ, ຈະແຈ້ງ ແລະ ຄົບຖ້ວນ. ທ່ານຮອງເຈົ້າແຂວງແຂວງເຊກອງໄດ້ລົງໄປຕິດຕາມຊຸກຍູ້ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມຢູ່ທີ່ເມືອງທ່າແຕງ. ໃນການລົງຊຸກຍູ້ໃນຄັ້ງນີ້, ທ່ານຮອງເຈົ້າແຂວງເຊກອງກໍໄດ້ຮັບຟັງການລາຍງານຫຍໍ້ກ່ຽວກັບການຜະລິດພືດຜັກເປັນສິນຄ້າ ຈາກທ່ານ ສຸລິນ ເລີດວິໄລ ປະທານກຸ່ມການຜະລິດພືດຜັກເປັນສິນຄ້າ ບ້ານກົງຕາຢູນ ເມືອງທ່າແຕງ, ເຊິ່ງກຸ່ມຜະລິດກະສິກຳສະອາດບ້ານກົງຕາຢູນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 28 ເມສາ ປີ 2021 ເປັນກຸ່ມທີ່ເຮັດການຜະລິດພືດຜັກເປັນສິນຄ້າເຂດບ້ານດັ່ງກ່າວ. ປັດຈຸບັນມີສະມາຊິກ 19 ຄອບຄົວ, ມີເນື້ອທີ່ສວນປູກພືດຜັກທັງໝົດ 19 ເຮັກຕາ, ໂດຍສະເລ່ຍຜົນຜະລິດ ແລະ ລາຍຮັບໃນແຕ່ລະປະເພດຄື ຜັກກະຫຼ່ຳ ມີຜົນຜະລິດລວມ 98,500 ກິໂລຕໍ່ປີ, ລາຄາຂາຍສະເລ່ຍ 3,000 ກີບຕໍ່ກິໂລ, ຜັກກາດຂາວ ຜົນຜະລິດລວມ 291,000 ກິໂລຕໍ່ປີ, ລາຄາສະເລ່ຍ 7,000 ກີບຕໍ່ກິໂລ, ໝາກເຂືອ ຜົນຜະລິດລວມ 56,000 ກິໂລຕໍ່ປີ, ລາຄາສະເລ່ຍ 3,000 ກີບຕໍ່ກິໂລ, ຜັກຫອມປ້ອມ ຜົນຜະລິດລວມ 2,000 ກິໂລຕໍ່ປີ, ລາຄາສະເລ່ຍ 10,000 ກີບຕໍ່ກິໂລ. ໂດຍລວມແລ້ວໃນປີໜຶ່ງ ລວມຍອດຜົນຜະລິດປະມານ 184,700 ກິໂລ, ລວມຍອດລາຍຮັບ 687 ລ້ານ 2 ແສນກີບ. ໃນໄລຍະຜ່ານມາ, ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໄດ້ເອົາໃຈໃສ່ລົງໃກ້ຊິດຕິດແທດ, ຊຸກຍູ້ຕິດຕາມຢ່າງຕໍ່ເນື່ອງ, ດ້ວຍການສ້າງຄວາມເຂັ້ມແຂງໃຫ້ແກ່ກຸ່ມການຜະລິດ ເປັນຕົ້ນ ຝຶກອົບຮົມການເຮັດຝຸ່ນບົ່ມ, ນ້ຳສະກັດຊີວະພາບ, ຢາປາບແມງໄມ້ດ້ວຍສະໝຸນໄພ, ເຕັກນິກການປັບປຸງດິນ ແລະ ຝຶກອົບຮົມການເຮັດບັນຊີກຸ່ມ. ໂອກາດນີ້, ທ່ານ ຂັນຕີ ສີລະວົງສາ ຮອງເຈົ້າແຂວງເຊກອງ ກໍໄດ້ມີຄຳເຫັນໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ເກີດປະໂຫຍດສູງສຸດ, ໂດຍສະເພາະທ່ານໄດ້ເນັ້ນໃຫ້ຂະແໜງການ ແລະ ພາກສ່ວນທີ່ກ່ຽວຂ້ອງ ຈົ່ງເອົາໃຈໃສ່ໃນການລົງຕິດຕາມກວດກາ ໃກ້ຊິດຕິດແທດກັບກຸ່ມຜະລິດ ເພື່ອແນະນຳທາງດ້ານເຕັກນິກວິຊາການໃຫ້ມີຄວາມຖືກຕ້ອງ. ທ່ານຮອງເຈົ້າແຂວງຍັງໄດ້ຖືເອົາໂອກາດດັ່ງກ່າວນີ້ ລົງກວດກາຄວາມຄືບໜ້າການກໍ່ສ້າງໜອງສະເກັບນ້ຳຝົນຢູ່ບ້ານຫົວສີໂດນ ແລະ ການກໍ່ສ້າງທາງເຂົ້າບ່ອນທຳການຜະລິດຢູ່ບ້ານຫຼັກຂາວ ທີ່ນອນໃນໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມຕື່ມອີກ. ໂຄງການສ້າງຄວາມເຂັ້ມແຂງການບໍລິຫານຈັດການ ແລະ ເສີມສ້າງເຕັກນິກການຜະລິດໃຫ້ກັບກຸ່ມຫັດຖະກຳສານສາດເຕີຍ ຢູ່ທີ່ບ້ານນ້ຳສັກຂອງທາງເມືອງຈຳພອນ ແຂວງບໍລິຄຳໄຊ. ພາຍໃຕ້ການເປັນປະທານຂອງທ່ານ ຊອຍມະນີ ຈັນເນັ່ງປາວ ຮັກສາການເຈົ້າເມືອງໄຊຈຳພອນ, ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ຫຼຽມຜີ ຮອງຜູ້ອຳນວຍການກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ, ມີທ່ານ ພອນມະນີ ອຽນວິໄສ ກຳມະການພັກເມືອງ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ, ບັນດາຄູຝຶກຈາກພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ພ້ອມດ້ວຍນັກສຳມະນາກອນ ເຂົ້າຮ່ວມທັງໝົດ 52 ທ່ານ, ຍິງ 48 ທ່ານ, ໃຊ້ເວລາໃນການຝຶກອົບຮົມເປັນເວລາ 4 ວັນ, ລະຫວ່າງວັນທີ 17 ຫາທີ 20 ມິຖຸນາ 2025. ຈຸດປະສົງໃນການຝຶກອົບຮົມໃນຄັ້ງນີ້ ແມ່ນເປັນການເຜີຍແຜ່ແນວທາງ ແລະ ກອບແນວຄວາມຄິດ ເພື່ອນຳໄປຈັດຕັ້ງປະຕິບັດການສ້າງຕັ້ງກຸ່ມການຜະລິດຈັກສານ ເພື່ອສ້າງລາຍຮັບ ແລະ ລຶບລ້າງຄວາມທຸກຍາກເທື່ອລະກ້າວ. ພ້ອມນັ້ນຍັງເຮັດໃຫ້ແຕ່ລະຄອບຄົວມີອາຊີບທີ່ໝັ້ນຄົງ, ເພີ່ມຄວາມຂີດສາມາດໃນການຜະລິດ, ເພີ່ມລາຍຮັບໃຫ້ແກ່ຄອບຄົວເທື່ອລະກ້າວ. ໂຄງການສ້າງຄວາມເຂັ້ມແຂງການບໍລິຫານຈັດການກຸ່ມ ແລະ ເສີມສ້າງເຕັກນິກການຜະລິດຫັດຖະກຳ ແມ່ນໂຄງການໜຶ່ງທີ່ໄດ້ຮັບການສະໜັບສະໜູນຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ເຊິ່ງກະຊວງອຸດສາຫະກຳ ແລະ ການຄ້າ ແມ່ນການຈັດຕັ້ງຫຼັກໃນການຈັດຕັ້ງປະຕິບັດໂຄງການດັ່ງກ່າວ. ມາຮອດຕອນທ້າຍ ຍັງໄດ້ລົງເບິ່ງສວນຂອງທ້າວ ສອນເພັດ ປະຊາຊົນນ້ຳສັກ ທີ່ເປັນຄອບຄົວຕົວແບບໃນການປູກກ້ວຍ, ສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຄອບຄົວ, ສ້າງຄວາມເຂັ້ມແຂງດ້ານການເງິນ ເພື່ອພັດທະນາຕົນເອງ ແລະ ຄອບຄົວ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຕິດຕາມຊົມການລາຍງານຂ່າວຕ່າງປະເທດ.